ທຳນີ້ແຫຼະ ເອົາ 80 ນີ້ແຫຼະ. ມັນບໍ່ຫຼຸດ ເຜື່ອຄອນມັນໄປພຸ້ນໄປພີ້. 2 ແມັດບໍ່ນີ້? ປຶບ ໂອເຄເນາະ ໄມ້ມາສັກເບິ່ງຢູ່ ໃຫ້ແມ່ເພິ່ນເຫັນເບິ່ງ. ພໍດີສຸດພໍດີເນາະ 2 ແມັດເນາະ. ມັນຊິຂຸດໄດ້ບໍ່ອັນນີ້ເນາະ? ເພາະວ່າຫາກະຂຸດສ່ຳນີ້ກະນ້ຳຫຼາຍແຫຼະ. ສ່ຳນີ້ນັ້ນແລ້ວບໍ່ທັນນຳແລ້ວ. ຂຸດຈັກສອງທ່ອນສາມທ່ອນນີ້ກະໄດ້ເດ້ເນາະ. ໂດຍ. ຂຸດ ປ້າ ພີ່ນ້ອງເອີຍ ນ້ຳຫຼາຍຊ້ຳ. ນ້ອງ ແຕ່ກີ້ມັນມີນາເລີຍຢູ່. ໂອ້ ແຕ່ກີ້ເປັນນາເຈົ້າ ປູກຢາງເນາະ ປູກຕົ້ນຢາງ ປູກຕົ້ນອັນນັ້ນນະ ພີ່ນ້ອງເອີຍ. ເພິ່ນເປັນການກະເສດນີ້ ແມ່ເພິ່ນຈົບມາເບິດວ່າຊັ້ນ. ແມ່ເພິ່ນເບິ່ງການປູກຂອງເຈົ້ານີ້ ໂອ້ຍ ເພິ່ນວ່າບໍ່ໄດ້ກິນດອກ ລາວວ່າເນາະ. ບໍ່ຮູ້. ບໍ່ເຄີຍປູກ. ຂຸດໆ ເບິ່ງໆ ເບິ່ງມາຮອບໆ ຕົ້ນມັນ ແລ້ວກໍເອົາຝຸ່ນມາໃສ່ ມາເລີຍ. ຂຸດສ່ຳນັ້ນແຫຼະ ເລາະມາ ເລາະມາເລີຍ. ມັນຈະງາມເນາະ ແມ່ນຄວາມແມ່ເພິ່ນເວົ້າແຫຼະ ພີ່ນ້ອງເອີຍ. ເພາະວ່າມັນຕ້ອງອາໄສລາກ ລາກຜອຍມັນຕ້ອງຢັ່ງໄປໄກ. ກ່ອນເພິ່ນມາສົ່ງເດີ ພໍ່ຊ່າງເດີ. ເອົາ ພີ່ນ້ອງເອີຍເນາະ ໃຫ້ເພິ່ນແລ່ນລົງມາສົ່ງພີ້ໂລດ. ເນາະ ໂອເຄ ໃຫ້ຊ່າງເພິ່ນປະມານມື້ໜຶ່ງສອງມື້ກໍແລ້ວ. ເນາະ ກະໂອເຄພີ່ນ້ອງເນາະ ຕັດພາບມາທາງພີ້ບັດທີນີ້ເນາະ ບັນຍາກາດຕອນເຊົ້າໆ ເຊົ້າຕຸໆ ຕອນນີ້ພີ່ນ້ອງເອີຍເນາະ. ເອົາ ກ່ອນອື່ນກາບທັກທາຍສະບາຍດີພໍ່ແມ່ພີ່ນ້ອງເນາະ ໝູ່ເພື່ອນກັນໝົດສູ່ຄູ່ສູ່ຄົນ ເຈີກັນກັບບ່າວຈັນອີກຄືເກົ່າເນາະ ພີ່ນ້ອງເນາະ. ພົບພໍ້ກັນມື້ນີ້ກະທາງບ່າວຈັນພີ່ນ້ອງເອີຍເນາະ ຕັດພາບມາທາງບ້ານຕະໂລະເນາະ ມາໂອ້ລົມເບິ່ງກັບຊ່າງເພິ່ນນີ້ແຫຼະພີ່ນ້ອງເອີຍເນາະ. ເມື່ອກ່ອນແມ່ເພິ່ນວ່າຊິໃຫ້ທາງຕະໂລະເພິ່ນເຮັດເອງພີ່ນ້ອງເອີຍເນາະ ແຕ່ວ່າແມ່ເພິ່ນວ່າຢ້ານມັນບໍ່ແໜ້ນໜາ ເພິ່ນວ່າເນາະພີ່ນ້ອງ ເພິ່ນກໍເລີຍເອີ້ນໃຊ້ຊ່າງອີກຄືເກົ່າມື້ນີ້ພີ່ນ້ອງເອີຍເນາະ. ບໍ່ວ່າຊິເປັນແທ້ງນ້ຳແດ່ ແລ້ວກະເຮືອນຄົວຢູ່ໜ້າບ້ານນີ້ແຫຼະພີ່ນ້ອງເອີຍເນາະ. ກະຈັກຊິເໝາະບໍ່ເໝາະເນາະພີ່ນ້ອງເນາະ ແມ່ເພິ່ນວ່າເໝາະແຫຼະວ່າຊັ້ນ. ຢູ່ໝ່ອງນີ້ ຄວາມກວ້າງ 2 ແມັດ ຍາວ 2 ແມັດ ກວ້າງ 3 ວ່າຊັ້ນ 3 ຄູນ 2 ເນາະ. ໃຫ້ມັນສຸດຂ້າງນີ້ໄວ້ ສຸດທາງນີ້ໄວ້ ແມ່ນ ໃຫ້ກະວ່າມັນໄດ້ເທອັນນັ້ນໜ້ອຍໜຶ່ງກໍໄດ້ ພໍ່ຊ່າງເອີຍ. ອັນໃຫ້ມັນກະວ່າໄດ້ເທອັນກັນເປື້ອນມັນໜ້ອຍໜຶ່ງກໍໄດ້ຫັ້ນນະ. ຂ້າງນີ້ເນາະ ແມ່ນ ມັນກໍຈົນຊິສຸດພຸ້ນແຫຼະນີ້ເນາະ ແມ່ ຕະກີ້ແມ່ເພິ່ນວ່າຢາກໃຫ້ 3 ຄູນ 3 ມັນໃຫຍ່ໂພດເນາະ ມັນສຸດພຸ້ນ. ເອົາ ທັກຢູ່ອັນຫຼັກມັນນີ້ ເຮົາວ່າຢາກໃຫ້ມັນຢູ່ໝ່ອງນີ້ເນາະ ຢາກໃຫ້ມັນໄປທ່ຽວໝ່ອງນີ້ໄດ້ນຳນະ. ເສົາໜຶ່ງຢູ່ນີ້ກໍໄດ້ ແຕ່ເອົາຂ້າງນີ້ກ່ອນເນາະ. ແມ່ນ ເອົາຂ້າງນີ້ກ່ອນ ຈັ່ງອັນນັ້ນມັນ ຫັ້ນບໍ່ ກະວ່າທ່ຽວນີ້ໄດ້ນະພໍ່ຊ່າງ ແມ່ນ ເນາະ ກະວ່າທ່ຽວໝ່ອງນີ້ໄດ້ນຳ. ເອົາແມັດໜຶ່ງເບິ່ງ. ໄດ້ບໍ່? ຫຍັບມາພີ້ໜ້ອຍໜຶ່ງກໍໄດ້ ຫຍັບມາພີ້ ຫຍັບມາພີ້ແດ່ກໍໄດ້. ທຳນີ້ແຫຼະ ເອົາ 80 ນີ້ແຫຼະ. ມັນບໍ່ຫຼຸດ ເຜື່ອຄອນມັນໄປພຸ້ນໄປພີ້. 2 ແມັດບໍ່ນີ້? ໂອເຄເນາະ ໄມ້ມາສັກເບິ່ງຢູ່ ໃຫ້ແມ່ເພິ່ນເຫັນເບິ່ງ. ພໍດີສຸດພໍດີເນາະ 2 ແມັດເນາະ. ແລ້ວກໍຍາວມາພີ້ 3 ບາດນີ້ 3 ກໍຊິຢູ່ປະມານນີ້ແຫຼະ. ໂອ້ ໃຫຍ່ຢູ່ເດ້ ກວ່າຫ້ອງ ກວ້າງໄດ້ເດ້ອັນນີ້ເນາະ ຫ້ອງຄົວເນາະ. ພີ່ນ້ອງເອີຍ ໂຕ ເກືອບຈະສ່ຳເຮືອນນ້ອຍຫຼັງໜຶ່ງແລ້ວເດ້ນີ້ ພີ່ນ້ອງເອີຍເນາະ. ບ່າວຈັນສັ່ງອຸປະກອນມາແລ້ວເມື່ອກີ້ນີ້ ພີ່ນ້ອງເອີຍ ພໍດີເບິດ 8,000 ກວ່າໆເນາະ. ເປັນເສົາສີ່ຕົ້ນ ໄມ້ສີ່ແປດ ໄມ້ແປ້ນ ໄມ້ອັນນັ້ນແຫຼະ ໄມ້ຂອບໂຄງຂອບຂ້າງ ມີຫຍັງຄົບເບິດຫັ້ນແຫຼະ ພີ່ນ້ອງເອີຍເນາະ. ຍັງແຕ່ສັງກະສີ ເພາະວ່າສັງກະສີນີ້ຕ້ອງໃຫ້ຊ່າງເພິ່ນວັດກ່ອນ ພີ່ນ້ອງເອີຍເນາະ. ກະປະມານຈັກແຜ່ນ ຈັກແຜ່ນ ແລ້ວກະກັບຄ່າຊ່າງຫັ້ນ ພີ່ນ້ອງເອີຍເນາະ. ຍັງບໍ່ໄດ້ແຈ້ງແມ່ເພິ່ນ ແມ່ເພິ່ນຝາກມາເງິນ 8,000 ບາດເນາະ ກະຈ່າຍຄ່າອຸປະກອນເບິດແລ້ວ ພີ່ນ້ອງເອີຍເນາະ. ອຸປະກອນກະແພງເນາະ 8,700 ທັງເບິດທັງມວນເລີຍເນາະ. ດິນບລັອກສອງ ອັນນະ 150 ພີ່ນ້ອງເອີຍ. ໃຊ່ອີກແລ້ວ. ເອົາ ສະບາຍດີເດີພໍ່ຊ່າງເດີ. ເອົາ ອັນ ເອັມຮ້ອຍ ເອັມຮ້ອຍ ເປັນຈັ່ງໃດພີ່ນ້ອງ ຕັ້ງແຕ່ຂຶ້ນເຮືອນຍັງບໍ່ເຫັນກັນເລີຍເນາະ ຫາຍໄປເລີຍພີ່ນ້ອງເອີຍ. ບໍ່ແມ່ນຕະໂລເອົາຫຍັງເດ້ໃຫ້ເພິ່ນກິນມື້ນັ້ນເນາະ. ນີ້ທາງຕະໂລເພິ່ນກໍໄດ້ເນາະ. ລູກເມຍຢູ່ຢູ່ບໍ່ມື້ນີ້? ເມຍໄປສັກໄຮ່. ໂອ້ ປາໂທ້ ເຫັນ ຫາກໍເຫັນກະບານ ອັນນ້ອງອັນບົວບານເພິ່ນໄປເຮັດວຽກໄດ້ຊະນີ້ເນາະ. ໂດຍ ໄປສັກໄຮ່ໃຜນະ? ໄຮ່ນະ ປ້າ ປ້າ ປ້າ. ໄຮ່ປ້າ. ໂດຍ. ໂອ້ ເພິ່ນໄປເຮັດວຽກມື້ນີ້ ເລີຍປ້າ ລ້ຽງ ປ້າກໍເລີຍອັນມາລ້ຽງລູກໃຫ້. ໂດຍ ປ້າເຈັບອາແຫ້ວ. ປ້າອັນ ປ້າທາງເຈົ້າບໍ່? ໂດຍ. ເຮືອນເພິ່ນຢູ່ໃສ? ຢູ່ບ້ານ ບ້ານສາງນ້ຳ. ອໍ ພຸ້ນ ຢູ່ພຸ້ນ ສາງນ້ຳພຸ້ນ. ໂດຍ. ໂອ້ ໄກເດ້ພີ່ນ້ອງ ບ້ານສາງນ້ຳເນາະ. ແລ້ວກໍເລີຍໄປອັນນັ້ນໃຫ້ເພິ່ນ ໄປນຳເຂົ້າໃຫ້ເພິ່ນເນາະ. ເບິ່ງ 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 ເອົາມາເບິ່ງອັນອີ່ຫຼ້ານ້ອຍເພິ່ນກ່ອນມື້ນີ້ພີ່ນ້ອງເອີຍເນາະ. ສະບາຍດີປ້າ. ມາເອົາລູກມາຫຼານມື້ນີ້. ໃຫ້ຫຼານໄປໄຮ່ເຮັດໄຮ່. ເຈັບແອວ ເຮັດໄຮ່ບໍ່ໄດ້. ມາອັນຫານ້ອງບົວບານໄປນຳໃຫ້ເນາະ. ນີ້ເດ້ ເພິ່ນເອົານົມໄວ້ໃຫ້ຢູ່. ແມ່ເພິ່ນຊື້ໄວ້ໃຫ້ເບິດແລ້ວນົມນະພີ່ນ້ອງເອີຍເນາະ. ທັງເຂົ້າທັງນົມ ສະບາຍເນາະ. ໄປເຮັດວຽກກໍໄດ້ບາດນີ້. ເອີຍ ພີ່ນ້ອງເອີຍ ຮູ້ຢູ່ເດ້ເນາະ ບໍ່ໄຫ້ເນາະ. ຍັງບໍ່ຈັກໄຫ້ດອກຊ່ຳນີ້ພີ່ນ້ອງເອີຍ. ຢືນໄດ້ເດີອັນນີ້. ເນາະ ເອົາ ຖ່າຍເດັກນ້ອຍຫຼາຍບໍ່ໄດ້ເດີພີ່ນ້ອງເອີຍເນາະ ຢ້ານ. ທາງນີ້ກະ ບົວລະປັດປັດເກຍເຮືອນຖ້າເນາະ. ໂດຍ. ອັນນີ້ ອັນແມ່ເພິ່ນວ່າໃຫ້ຊື້ແນວລັອກນີ້ມາໃຫ້ຢູ່. ນີ້ແບບເວລາໃຫ້ຊ່າງເພິ່ນຕິດໃຫ້ນີ້ນະ ແບບວ່າໝູນປິດໄວ້ນະ ພໍ່ຊ່າງ ວ່າຢ້ານມັນເປີດເອງ. ມັນຊິທັບກັບນີ້ເນາະ. ມັນເປີດເອງນະ ມັນ ອັນນັ້ນ ມັນເວລາລົມເວລາຫຍັງຫັ້ນນະເນາະ. ໃຫ້ລັອກໄວ້ນະພີ່ນ້ອງເອີຍເນາະ. ຄວາມຈິງເອົາໄມ້ກໍໄດ້ ແຕ່ວ່າມັນມີຢູ່ ມັນມີລັອກມັນຢູ່. ດຽວຊິຊື້ມາໃຫ້ເດີ ມື້ໜ້າ. ດຽວນີ້ໄດ້ນອນເຮືອນໃໝ່ຄືນທີສອງເນາະ ຝັນດີຝັນມ່ວນຢູ່ບໍ່? ມື້ຄືນນີ້ກໍບໍ່ໄດ້ນອນ. ເອົ້າ ໄປນຳພວກລົດຕຳ ຄົນບ້ານເຮົາ. ອໍ ອັນຄົນລົດຊົນກັນ. ໂດຍ. ກໍເລີຍໄປເບິ່ງເພິ່ນ. ໂດຍ. ຊົນກັນຢູ່ໃສ? ຢູ່ບ້ານສະໄກ. ໂອ້ ເຈັບບໍ່? ຫັກໂຕນີ້ ຫັກ. ຂາຫັກ. ໂດຍ. ຕາຍ ພີ່ນ້ອງເອີຍ. ເນາະ ລະມັດລະວັງເດ້ເນາະ. ໝູ່ບໍ່? ໝູ່ຢູ່ບ້ານ ສາມຄົນ ລົດຊົນກັນ ກໍເລີຍໄປເບິ່ງເພິ່ນນຳສຸກສາລາພຸ້ນແຫຼະເນາະ ໄປໂຮງໝໍພຸ້ນແຫຼະເນາະ. ເຊໂປນ. ໂອ້ຍ ລະມັດລະວັງເດ້ພີ່ນ້ອງເອີຍ. ເອົາເນາະ ຕະກີ້ວ່າຊິໃຫ້ເຈົ້າເຮັດເອງ ແມ່ເພິ່ນວ່າຢາກໄດ້ເຮັດແລ້ວກໍຢາກໃຫ້ມັນງາມເລີຍວ່າຊັ້ນເນາະ. ວານນີ້ກໍເອົາຜ້າວ່າຊິໄປຕັດໄມ້ແຫຼະ. ຊ່າງມາສອງຄົນ ໂທລົມອ້າຍວ່າເສົາພ້ອມບໍ່? ອ້າວ ເອົາໄວ້ ອ້າວ ເຮົາກໍຊິໄປຕັດເສົາເລີຍ. ເສົາຍັງອີກ. ເພິ່ນກໍເລີຍໃຫ້ເຮັດອັນນີ້ເນາະ. ໂດຍ ໃຫ້ຊ່າງເພິ່ນເຮັດໃຫ້ອີກ ພີ່ນ້ອງເອີຍເນາະ ມຸງຈູໄຟເນາະ. ເຮັດບໍ່ສູງດອກພີ່ນ້ອງເອີຍ ເຮັດພໍດີ ອັນນີ້ແຫຼະເນາະ. ບ່າວຈັນສັ່ງເສົາມາກະເສົານ້ອຍພີ່ນ້ອງເອີຍ ເສົາລະ 300,000 ນະ ເສົານ້ອຍ. ພໍດີໃຫ້ວິດນັ້ນນະ ວົງກົບປະຕູພໍເປີດໄດ້ຫັ້ນແຫຼະ ວ່າຊັ້ນຊະເນາະ. ກະ ໂອ້ຍ ງາມເລີຍແຫຼະນີ້ພີ່ນ້ອງເອີຍເນາະ. ເພາະວ່າພໍດີເຕັມໝົດເລີຍໝ່ອງນີ້. ຂ້ອຍວ່າຊິຂຸດນ້ຳສ້າງຢູ່ຫັ້ນວັນນີ້. ໂອ້ ເຈົ້າຂຸດແລ້ວບໍ່? ແຕ່ວ່າເອື້ອຍວ່າບໍ່ຂຸດກໍໄດ້ຢູ່ຫັ້ນ ລວມສາມເຮືອນນີ້ຂຸດໝ່ອງເກົ່າແລ້ວວ່າ. ໂອ້ ລາວກໍຢາກໃຊ້ ເພິ່ນກໍຢາກໃຊ້ຄືກັນ. ໂດຍ ຊິຂຸດລວມກັນບາດນີ້. ໂດຍ ເອົ້າ ມັນມີແຕ່ຊ່ຳນີ້ເດ້ ອັນທໍ່ມັນນະໃຫຍ່ ເລື່ອງໃຫຍ່ມັນນະ ມີຊ່ຳນີ້ ແຕ່ນ້ຳບໍ່ແຫ້ງ. ມັນກະຂຸດ ພາກັນຂຸດຊ່ຳນີ້ແຫຼະລົງໄປເດີ. ໂດຍ ເນາະ ຖ້າລາວວາງວຽກກ່ອນ. ໂອ້ ເຈົ້າໄປຂຸດຢູ່ຫັ້ນແລ້ວວານນີ້ເນາະ. ປຽວຂ້ອຍຂຸດແລ້ວ. ໂອ້ ໄປເບິ່ງຢູ່ ໄປເບິ່ງຢູ່ຫັ້ນພີ່ນ້ອງເອີຍເນາະ. ຂະຫຍະອັນນີ້ເພິ່ນຍັງບໍ່ທັນໄດ້ຈູດພີ່ນ້ອງເອີຍເນາະ. ດຽວນ້ອງຈູດເດີ ບໍ່ໄດ້ເດີ ມັນແຫ້ງເດີເນາະ. ຝົນຕົກວານນີ້. ຕົ້ນໝາກຫຸ່ງໝາກຮອຍເພິ່ນກະຕິດຢູ່ເດ້ພີ່ນ້ອງເອີຍເນາະ. ໂອ້ ແຕ່ເພິ່ນວ່າຊິຂຸດອັນນີ້ແຕ່ກີ້ເນາະ ເພິ່ນຈະຂຸດຢູ່ນີ້. ໂອ້ ເອົາ ໂອ້ຍ ນ້ຳຫຼາຍແທ້ນ້ອງອັນນີ້. ນີ້ ຂຸດກໍນ້ຳມີແຫຼະ. ໂດຍ ໂອ້ ຍັງບໍ່ທັນເລິກຊ້ຳກໍອອກນ້ຳເລີຍ ເນາະ. ໂດຍ ຍ່າງເບິ່ງຢູ່ຫັ້ນນ້ອງ. ໂອ້ ມັນຊິຂຸດໄດ້ບໍ່ອັນນີ້ເນາະ? ເພາະວ່າຫາກໍຂຸດຊ່ຳນີ້ກໍນ້ຳຫຼາຍແຫຼະ. ຊ່ຳນີ້ນັ້ນແລ້ວບໍ່ທັນນ້ຳແລ້ວ. ຂຸດຈັກສອງທ່ອນສາມທ່ອນນີ້ກໍໄດ້ເດ້ເນາະ. ໂດຍ ຂຸດ ປ້າ ພີ່ນ້ອງເອີຍ ນ້ຳຫຼາຍຊ້ຳ. ນ້ອງ ແຕ່ກີ້ມັນມີນາເລີຍຢູ່ນະ. ໂອ້ ແຕ່ກີ້ເປັນນາເຈົ້າບໍ່ແຖວນີ້? ໂດຍ ເຮັດນາກໍໄດ້. ໂດຍ ໂອ້ຍ ມັນກໍ ໂອ້ ມັນບໍ່ໄດ້ຮົກບໍ່ໄດ້ເຮື້ອອັນນີ້ເນາະ. ໂດຍ ແຕ່ນ້ອງເພິ່ນປູກເຄື່ອງຂອງໃສ່ຊື່ໆນີ້ ພີ່ນ້ອງເອີຍ. ຄວາມຈິງນີ້ເຮັດນາກໍໄດ້ເນາະ. ໂດຍ ແຕ່ວ່າລົງບໍ່ພຸ້ນບໍ່ນາເຈົ້າ ແຕ່ກີ້ດິນເຈົ້ານະ? ຮອດບ່ອນຂ້ອຍເອົາຜັກຫາຍຫັ້ນ. ແຕ່ວ່າໃຫ້ອ້າຍແລ້ວພຸ້ນນະ ເນາະ ເປັນຂອງເພິ່ນເບິດແລ້ວເນາະ. ໃຫ້ອ້າຍ. ຕິດອັນນັ້ນທາງຖະໜົນເດ້ພີ່ນ້ອງເອີຍເນາະ ຖະໜົນ. ປ່າກໍແບ່ງໃຫ້ລາວນະ. ແຕ່ຕຳເລັດມີແຕ່ຂອງຂ້ອຍຜູ້ດຽວ. ເວົ້າງ່າຍໆ ແຕ່ຄາວແຕ່ກີ້ກະຄອບຄົວເຈົ້າ ແຕ່ພໍ່ຍັງຢູ່ພຸ້ນກະ ເພິ່ນກະຖືວ່າຄົນມີລະດັບໜຶ່ງໃນໝູ່ບ້ານນີ້ເນາະ. ລາວກໍຂຸດເອງມາ. ບໍ່ໄດ້ໃຊ້ ບໍ່ມີລົດນະ. ກະຖືວ່າເປັນຄົນທີ່ວ່າມີລະດັບໜຶ່ງຢູ່ ພໍ່ເຈົ້າແຕ່ກີ້ກໍໄດ້ພີ່ນ້ອງເນາະ ເພາະວ່າເປັນດິນດອນນີ້ແມ່ນຂອງລາວເບິດເລີຍແຖວນີ້. ແຕ່ວ່າເນື່ອງໃນທີ່ວ່າລາວເຈັບປ່ວຍເນາະ ໂດຍ ໄດ້ລົ້ມຫາຍຕາຍຈາກໄປ ແລ້ວກະມູນມັງອີ່ຫຍັງມັນກະຫິດຫ້ຽນໄປນຳນີ້ແຫຼະພີ່ນ້ອງເອີຍເນາະ. ວ່າລູກເຕົ້າກະ ເວົ້າງ່າຍໆກະຂາດເສົາຫຼັກເສົາແຫຼ່ງເນາະ ບໍ່ມີຫົວຄິດປະດິດສ້າງໃນ ນການບໍລິຫານ ກໍເລີຍເຮັດໃຫ້ດິນໂມນມັງກະນັ້ນໄປ ວ່າຊັ້ນຊະ ພີ່ນ້ອງເອີຍເນາະ. ໄປເນາະ ບໍ່ຂຸດກະຢ່າໄດ້ຊະ ຄຳວ່າຊຸມເຈົ້າຊິຂຸດຢູ່ພຸ້ນເນາະ. ລາວເອີ້ນຂ້ອຍ ຂ້ອຍຢາກເຂົ້າຂຸດຢູ່ຫັ້ນແມ ບໍ່ໃຫ້ຂ້ອຍໃສ່ນຳບໍ່? ຂ້ອຍວ່າ ເອົ້າ ຊິຂຸດຢູ່ໃສຊະ? ແຕ່ວ່າຂຸດໝ່ອງເກົ່າຫັ້ນ ສາມເຮືອນເຮົາ. ໄດ້ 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 ໄດ້ເນາະ ພາກັນຂຸດຊັ້ນຊຸມເຈົ້າເນາະ. ໂດຍ ດຽວແມ່ເພິ່ນຊິຊື້ອັນນີ້ມາເພີ່ມໃຫ້ອີກ. ມັນກໍມີສາມອັນນີ້ພີ່ນ້ອງ ສາມອັນ ແຕ່ວ່າສາມອັນນີ້ກໍເລິກແລ້ວເນາະ ໃສ່ລົງສາມອັນນີ້ກໍ ປາໂທ້ ສ່ຳຊິໃຊ້ແລ້ວນ້ຳນະພີ່ນ້ອງເອີຍ. ໂລ ອັນນີ້ແມ່ເຈົ້າໃຫ້ຂຸດເວິ້ງເວິ້ງເວິ້ງແດ່ເພິ່ນວ່າເນາະ. ຂຸດເວິ້ງອັນນັ້ນແລ້ວຈັ່ງເອົາຝຸ່ນມາໃສ່ ແມ່ເພິ່ນເວົ້ານະ ມັນບໍ່ງາມເດ້ເພິ່ນວ່າເນາະ. ແຕ່ວ່າມັນເປັນດິນທີ່ວ່າງາມຢູ່ເດ້ພີ່ນ້ອງເອີຍເນາະ ກັບມັນເປັນຊ່ວງໜ້າຝົນແດ່ ເຮົາຂຸດເວິ້ງໄວ້ກໍຢ້ານມັນບວມນ້ຳຫັ້ນນະເນາະ. ມີແຕ່ຂຸດນີ້ ຂຸດອັນນ່າເວິ້ງ ບໍ່ລະອີກ ແມ່ເພິ່ນວ່າຢ້ານມັນບໍ່ໄດ້ກິນເພິ່ນວ່າ ພີ່ນ້ອງເອີຍເນາະ. ຂຸດ ເພາະວ່ານ້ອງເພິ່ນຈະບໍ່ຄ່ອຍປູກຕົ້ນໄມ້ປານໃດ ຕາເບິ່ງເນາະ. ເພາະວ່າແມ່ເພິ່ນນັ້ນ ຊຳນານເປັນຄົນທີ່ເຄີຍປູກຢາງເນາະ ປູກຕົ້ນຢາງ ປູກຕົ້ນອັນນັ້ນນະພີ່ນ້ອງເອີຍ. ເພິ່ນເປັນການກະເສດນີ້ ແມ່ເພິ່ນຈົບມາເບິດວ່າຊັ້ນ. ແມ່ເພິ່ນເບິ່ງການປູກຂອງເຈົ້ານີ້ ໂອ້ຍ ເພິ່ນວ່າບໍ່ໄດ້ກິນດອກ ລາວວ່າເນາະ. ບໍ່ຮູ້ ບໍ່ເຄີຍປູກ. ຂຸດໆ ເບິ່ງໆ ເບິ່ງມາຮອບໆ ຕົ້ນມັນ ແລ້ວກໍເອົາຝຸ່ນມາໃສ່ ມາເລີຍ. ຂຸດສ່ຳນັ້ນແຫຼະ ເລາະມາ ເລາະມາເລີຍ. ມັນຈະງາມເນາະ ແມ່ນຄວາມແມ່ເພິ່ນເວົ້າແຫຼະພີ່ນ້ອງເອີຍ ເພາະວ່າມັນຕ້ອງອາໄສລາກ ລາກຜອຍມັນຕ້ອງຢັ່ງໄປໄກ. ກໍເປັນອ່າງບາດນີ້ພີ່ນ້ອງເອີຍເນາະ. ທຸກໆຕົ້ນເດີນ້ອງເດີ ຕົ້ນໄມ້ເນາະ ທຸກຕົ້ນເລີຍ. ຕົ້ນໝາກມ່ວງ ຕົ້ນອັນນັ້ນກໍເຮັດແບບນີ້ເບິດເລີຍເນາະ ແລ້ວກໍຈົ່ງດິນມັນ. ໂອເຄ ໄດ້ແລ້ວຊັ້ນເນາະ ຂຸດອີກ. ໂອ້ ຄືແລ້ວບາດນີ້ ຕ້ອງເຮັດແບບນີ້ແຫຼະນີ້. ແລ້ວກໍສັບ ສັບ ສັບບາດນີ້ ສັບກໍບໍ່ຕ້ອງເອົາຂຶ້ນມາ ສັບຢູ່ຫັ້ນ ເອົາໄວ້ຫັ້ນເລີຍ. ໂອເຄ ຈົ່ງ ສັບ ສັບແລ້ວປະຫັ້ນເລີຍ ອັນນ່າດິນນະ. ໂອເຄ ຈົ່ງ ບາດແລ້ວບາດເຈົ້າມາຫົດນ້ຳ ນ້ຳມັນກະຊິຢູ່ນີ້ເນາະ ມັນກະໃຫຍ່ໄວນະ ຕົ້ນນີ້ເຈົ້າ ແບບນັ້ນລະວ່າເນາະ. ແລ້ວກະຈັ່ງເອົາຂີ້ຝຸ່ນເນາະ ເອົາຝຸ່ນແບ້ ຝຸ່ນຂີ້ງົວຂີ້ຄວາຍມາໃສ່ລອບໆນີ້ເດີ. ໂອເຄ ໄດ້ລະ ໄດ້ລະຫັ້ນເນາະ ງາມແລ້ວບາດນີ້. ໂອເຄ ມີຝຸ່ນແບ້ ຝຸ່ນຂີ້ໄກ່ ເທໂລຍຕາມລິມມັນຫັ້ນເນາະ ທຸກໆອັນເດີເນາະ ເຮັດ ຄ່ອຍເຮັດໄປ ເທື່ອເລັກເທື່ອນ້ອຍ. ໂທ້ ເນາະ ມື້ນີ້ກະມາບອກຊ່າງເພິ່ນ ພໍ່ຊ່າງ ດຽວຊິບອກໂຕນີ້ໃຫ້ອີກນີ້ເນາະ ກັບລວມທັງອັນນີ້ນຳລະວ່າເນາະ ພໍ່ຊ່າງເວົ້ານະເນາະ. ກະໃຫ້ມັນໝ່ອງນີ້ແຫຼະ ເພາະວ່າໃຫ້ນ້ຳມັນຊິເຮັດອັນນ່າ ຄອງນ້ຳມານີ້ເນາະ ໄຫຼມານີ້. ອັນນັ້ນດຽວຈັ່ງວ່າກັນດອກ ໂຕຄອງມັນນະ ແຕ່ວ່າໃຫ້ຊ່າງເຮັດແຕ່ໂຕນີ້ແຫຼະເນາະ ເອົາແບບວ່າງ່າຍ ເອົາມາປະໄວ້ນີ້ນະ ພໍດີມຸມນີ້ເລີຍ ແລ້ວກະ ຈະທໍ່ໃສ່ ສີ່ ສີ່ບໍ່? ແມ່ນ ໃສ່ສອງແຖວ ຫຼືວ່າ ບໍ່ ແຖວດຽວເລີຍ ໃຫ້ມັນລົງລຸ່ມອັນນັ້ນບໍ່? ບໍ່ ມັນເຫຼືອແຕ່ສີ່ທໍ່ ສາມບໍ່? ຈັດສາມ. ສີ່ທໍ່ກໍ 2 ແມັດ. ຢ້ານມັນສູງ ສູງໂພດເນາະ. ສູງໂພດ. ສາມ ສາມກັບແມັດ 5 ຄືຫົວຂ້ອຍແມັດ 5 ແຫຼະ ແມັດ 6. ສາມບໍ່ນີ້? ສາມ ຄຸງນີ້ແຫຼະຕິ. ມັນກໍຄຸງ ສູງ ໃສ່ສີ່ຄຸງເລີຍ. ໃສ່ສີ່ນີ້ມັນວິດຫຼັງຄາເລີຍ. ແມ່ນ. ເອົາ ລອງໃສ່ສາມເບິ່ງກ່ອນຊັ້ນເນາະ. ແລ້ວກໍເທຖານມັນນີ້ແຫຼະ ພໍ່ຊ່າງ ຮອບໆ ຫັ້ນແຫຼະເດີ. ເທເປັນສີ່ຫຼ່ຽມນະ. ເທກ່ອນຈຶ່ງໃສ່ມັນ. ແມ່ນ ເທເປັນສີ່ຫຼ່ຽມ ເຮັດກວ້າງໆ ແດ່ໜ້ອຍໜຶ່ງເດີເນາະ. ແລ້ວກໍເອົາຕົວນີ້ຖົມພື້ນເນາະ ທໍ່ຕົວນີ້ເດ້. ອັນນັ້ນຢ່າມັນ ໃຫ້ມັນໄປທາງອື່ນເລີຍ. ຄືໄດ້ໄປໃສ່ໃຫ້ມັນຢູ່ພື້ນເລີຍ ໃຫ້ຕະໂລະສູ່ທອງໍສູ່ໃສ່ ກໍພັງໄປເລີຍ ມັນເທໂອບເລີຍ ນ້ຳນີ້ໄຫຼໄປພຸ້ນເລີຍ ມັນຈະບໍ່ເປື້ອນເບິດ. ຢ້ານວ່າ ອັນໝ່ອງນີ້ນັ້ນຊິໃຫ້ນ້ອງເພິ່ນລ້າງຖ້ວຍລ້າງບ່ວງເລີຍນະ. ເຂົ້າໃຈວ່ານ້ຳ ງໍ ນີ້ກໍງໍ ບັດນີ້ ແລ້ວກໍພັງລົງໄປພຸ້ນເລີຍເນາະ. ແມ່ນ ນ້ຳເປື້ອນໃຫ້ມັນ ນ້ຳເປື້ອນໃຫ້ໄຫຼລົງໄປ ບໍ່ໃຫ້ມັນອາບແຖວນີ້ເນາະ. ໂດຍ ໂອເຄ ໄດ້ຄືກັນ ພໍ່ຊ່າງ ໄດ້ ນີ້ແຫຼະ ເທຈືດມານີ້ ຈືດ ໃຫ້ເປັນຖານ ອັນໝ່ອງນີ້ກໍໃຫ້ນ້ອງເພິ່ນພໍໄດ້ເປັ່ງໃສ່ກອກມັນຫັ້ນນະ. ໂດຍໆ ພໍໄດ້ອາບ ອັນນ່າ ເປັ່ງເອົານ້ຳ ວ່າງ່າຍກໍລ້າງຖ້ວຍລ້າງຈານຢູ່ນີ້ກໍໄດ້ ແລ້ວກໍລົງພຸ້ນເລີຍນ້ຳເນາະ. ຫັ້ນນະ ໄດ້ບໍ່ ສຳເລັດ? ໄດ້ໆ ໂອເຄ. ມັນບໍ່ຕາຍບໍ່ ແບບວ່າຖືກນ້ຳຕະຫຼອດ? ວ່ານີ້ແຫຼະ ບໍ່ຕາຍ ບໍ່ຕາຍດອກ. ບໍ່ຕາຍເນາະ. ມີແຕ່ເຮົາບໍ່ຫົດມັນຍາມນີ້. ມີແຕ່ມັນຊິງາມຫັ້ນແຫຼະເນາະ ຕົ້ນໝາກພ້າວ. ໃຫ້ເພິ່ນເທຖານມັນກ່ອນພີ່ນ້ອງເອີຍ ເທຖານມັນແຫຼະ ຈັ່ງເອົາໂຈມທໍ່ມາໃສ່ສາມທໍ່ເນາະ ພໍໄດ້ກິກກັກຂັງນ້ຳໄວ້ນີ້ແຫຼະເນາະ. ແລ້ວກໍໃຫ້ເພິ່ນເທຖານໝ່ອງລ້າງຖ້ວຍລ້າງຈານໃຫ້ເລີຍຢູ່ນີ້ນະເນາະ. ກະ ອ່ະ ພີ່ນ້ອງເອີຍ ມື້ນີ້ກະມີແຕ່ລຸ້ນເບິ່ງຂັ້ນຕອນນີ້ເນາະ ຍັງບໍ່ຈົບພີ່ນ້ອງເອີຍ ສຳລັບບ້ານເຮືອນຂອງຕະໂລະເພິ່ນ ວ່າຊັ້ນຊະເນາະ. ຍັງບໍ່ທັນຈົບ ມີແຕ່ໃຫ້ຊ່າງເພິ່ນເຮັດໂຕນີ້ບາດນີ້ເນາະ ຫາງານໃຫ້ຊ່າງອີກກ່ອນພີ່ນ້ອງເອີຍເນາະ. ເວລາທີ່ອັນວ່າກັນເປື້ອນມັນກະແບບວ່າໃຫ້ມັນເຈືອກັນເລີຍເນາະ ພໍ່ຊ່າງເນາະ. ໂດຍ ແຕ່ວ່າຍໍອັນຍົກຂຶ້ນອີກປະມານອັນດິນບລັອກໜຶ່ງເດີ ພໍ່ຊ່າງເດີ. ຕັ້ງນະ ໃຫ້ມັນສູງກວ່າໜ້າດິນໜ້ອຍໜຶ່ງ ເພາະວ່າໃສ່ປະຕູນຳເດ້ໂຕນີ້. ໂດຍ ຖ້າຮັບເອົາອັນນັ້ນເດີ ຕະໂລະເດີ ອ້າຍໄປທາງອື່ນກ່ອນ ຖ້າຮັບເອົາອຸປະກອນແດ່ ເພິ່ນຊິມາສົ່ງເນາະ. ເພິ່ນຊິມາສົ່ງຫຼາຍຢ່າງຢູ່ ເປັນບລັອກ ເປັນປູນ ເປັນປະຕູ ເປັນອັນນັ້ນແຫຼະເນາະ. ເປັນໄມ້ເປັນຫຍັງແຫຼະ ຄົບເບິດເລີຍເນາະ. ໂອ້ ນີ້ນ້ອງເພິ່ນເຮັດຄັກບັດນີ້ພີ່ນ້ອງເອີຍເນາະ ໄດ້ເລື່ອງແລ້ວແບບນີ້ ຕ້ອງແບບນີ້ແຫຼະນ້ອງເອີຍເນາະ. ມັນຈັ່ງງາມ ຕົ້ນໄມ້ ແມ່ເພິ່ນໃຫ້ເຮັດແບບນີ້ແຫຼະ. ມີແຕ່ໃຫ້ນ້ອງເພິ່ນທຳຄວາມສະອາດຕະຫຼອດບັດນີ້ ບໍ່ໃຫ້ມັນຮົກແຖວນີ້ເນາະ. ແລ້ວກໍເອົາຝຸ່ນເອົາເຟືອຍມາໃສ່ ແຕ່ວ່າ ໂອ້ ງາມນີ້ແຫຼະພີ່ນ້ອງເອີຍເນາະ. ຝຸ່ນເຟືອຍນີ້ບໍ່ນັ້ນກໍໄດ້ດອກ ເພາະວ່າໃຫ້ມັນຕິດກ່ອນ ໃຫ້ມັນຕິດກວ່ານີ້ກ່ອນຈັ່ງເອົາໃສ່ ຢ້ານມັນເປື່ອຍ ເພາະວ່າເປັນລະດູຝົນຊ້ຳຍາມນີ້. ໂອເຄ ຈັ່ງຊັ້ນອ້າຍໄປທາງອື່ນກ່ອນເດີ. ດຽວອ້າຍຊິວົນມາເບິ່ງນຳອີກຊ່ວງບ່າຍເນາະ. ໂອເຄເນາະ ສະບາຍດີ. ເອົາລູກຢູ່ເຮືອນເດີ ຖ້າເດີ ຫາແນວຢູ່ແນວກິນໃຫ້ລູກເດີ. ເນາະ ນ້ອງບົວບານເພິ່ນບໍ່ຢູ່ພີ່ນ້ອງເອີຍ ມື້ນີ້ ນີ້ຕົ້ນໄມ້ກໍ ໂອ້ຍ ຕິດເບິດແລ້ວແຫຼະເນາະ. ຄັກພີ່ນ້ອງເອີຍ. ເປັນ ອັນນີ້ຕົ້ນໝາກມ່ວງ ຕົ້ນໝາກມີ້ ອັນກໍຕົ້ນໝາກມ່ວງ ແລ້ວຕົ້ນລຳໄຍ ພີ່ນ້ອງເອີຍ. ນີ້ກໍຕົ້ນໝາກເງາະໂຮງຮຽນ. ງາມແລ້ວບາດນີ້ ເນາະ. ໂອເຄຊະພີ່ນ້ອງເອີຍ ກໍສຳລັບຄລິບນີ້ທາງບ່າວຈັນຂໍຕົວລ່ຳລາກ່ອນ ໃຫ້ຊ່າງເພິ່ນດຳເນີນວຽກຕໍ່ໄປເນາະ. ເອີ້ນເອົາອັນວ່າ ເພິ່ນ ອຸປະກອນເພິ່ນມາສົ່ງໃຫ້ເດີພໍ່ຊ່າງເດີ. ເອົາ ພີ່ນ້ອງເອີຍເນາະ ໃຫ້ເພິ່ນແລ່ນລົງມາສົ່ງພີ້ໂລດ. ເນາະ ໂອເຄ ໃຫ້ຊ່າງເພິ່ນປະມານມື້ໜຶ່ງສອງມື້ກໍແລ້ວດອກພີ່ນ້ອງເອີຍເນາະ. ບ່າວຈັນມີເວລາຢູ່ອີກມື້ນີ້ກັບມື້ອື່ນ ມື້ຮືແມ່ນບ່າວຈັນຊິຂໍໂຕກັບບ້ານກ່ອນເນາະ. ເຮັດອັນວ່າເມື່ອເປັນວັນເກີດບ່າວຈັນເອງພີ່ນ້ອງເອີຍເນາະ. ກໍເລີຍຊິມາຢູ່ນຳລູກກ່ອນວ່າຊັ້ນຊະເນາະ. ຈັ່ງໃດກໍຂອບພະຄຸນຫຼາຍໆ ສຳລັບຄລິບນີ້ທາງບ່າວຈັນຂໍໂຕກ່ອນ ພໍ້ກັນໃໝ່ເດີຄລິບໜ້າ. ຄລິບນີ້ຂໍກ່າວຄຳວ່າສຳບາຍດີເນາະ.